ມາ ມາ ມາເດີ ກິນກ້ອຍຂົມເດີພີ່ນ້ອງເດີ ສູດລາບກ້ອຍນີ້ແຫຼະ. ໄດ້ແນວກິນມາແບບບ້ານເຮົານີ້ ເພິ່ງຊື້ມາມື້ເຊົ້ານີ້ເອງເນາະ. ໄປງານແຂ່ງມາກໍເຈີເພື່ອນ. ຄັນໄດ້ຢູ່ບ້ານເຮົາກໍຊ່ວງນີ້ກົບຂຽດຄືຊິພໍໄດ້ໄດ້ຢູ່. ມາເດີ ມາເດີ ຟ້າວມາເດີ ມາ ມາ ກ້ອຍຂົມໆ ສົດໆ. ທີ່ຂາດບໍ່ໄດ້ກໍຄືເຫຼົ້າຂາວເນາະພີ່ນ້ອງ ແກ້ຄາວຊະກ່ອນ. ອີກເດືອນສອງເດືອນນີ້ກໍຊິຮອດຍາມໜາວ ລະດູໜາວແລ້ວເນາະພີ່ນ້ອງເນາະ. ຂຽດກົບກໍຄືຊິແຊບກວ່ານີ້ແຫຼະ ບໍ່ວ່າຈະເປັນກະປູ ຫຼື ຫຍັງກໍແຊບເບິດຊຸຢ່າງເນາະ. ຮອດເດືອນ 12 ແລ້ວ ບໍ່ວ່າຊິຢູ່ໄທ ຫຼື ຢູ່ລາວເນາະ ວິຖີຊີວິດແບບບ້ານເຮົາກໍບໍ່ເຄີຍລືມ ບໍ່ວ່າຈະເປັນຕຳບັກຫຸ່ງ ລາບ ກ້ອຍ ຂົມ. ຖ້າໄດ້ປີ້ງກົບປີ້ງຂຽດນີ້ມັນຊິແຊບກວ່ານີ້ອີກ. ຜູ້ໃດເບິ່ງຄລິບຂ້ອຍກໍຢ່າຟ້າວເບື່ອກັນເດີ ກົດໄລກົດແຊໃຫ້ແດ່ເດີ. ສ່ວນຫຼາຍລະຄລິບຂ້ອຍເຮັດກັບເຂົ້າກິນເຂົ້າ ຈວດຢ່າງດຽວ. ຄລິບຂ້ອຍບໍ່ຄ່ອຍມີສາລະຫຍັງດອກ ມີແຕ່ຈວດຢ່າງດຽວ.